ສະບາຍດີເດີ FC ເດີ. ມື້ນີ້ກະພໍ່ບ້ານມັກມ່ວນກະພາເຂົ້າໃນເມືອງເນາະ ມື້ນີ້ເນາະ ພາມາໄອເຕັກເນາະພີ່ນ້ອງເນາະ. ທາງຫຼັງນີ້ ມື້ນີ້ກະພາເຂົ້າໃນເມືອງແດ່ໜ້ອຍໜຶ່ງເດີພີ່ນ້ອງເດີ. ພາມາໄອເຕັກ ກະຄືເພິ່ນມີງານເນາະ ເພິ່ນມີງານອັນ ຜູ້ສາວກໍມັກງາມເນາະພີ່ນ້ອງ. ໂອ້ ຢູ່ໃນ ຍິ້ມໃຫ້ກ້ອງນະແມ່ອາຈານ. ຕອນນີ້ກຳລັງເລາະຫາບຸດພາກວິຊາຄະນະເຮົາຢູ່ເນາະ. ເຮັດຈັ່ງໃດເນາະ? ເວລາສານອາຫານນີ້ມີແຕ່ຜູ້ສາວຜູ້ງາມໆເນາະພີ່ນ້ອງ. ພາເຂົ້າໃນເມືອງ ພາເຂົ້າໃນເມືອງພີ່ນ້ອງ. ມື້ນີ້ຮ້ານເສື້ອຜ້າ ໂອ້ ມີແຕ່ງາມໆເລີຍ. ອັນນີ້ກໍແມ່ນເປັນຕໍ່ໜ້າໝ່ອງເພິ່ນຊິຈັດງານເດີພີ່ນ້ອງເດີ. ຊິພາເລາະໄປທົ່ວງານກ່ອນເນາະພີ່ນ້ອງເນາະ. ມີແຕ່ສາກກະເບືອຢັນເຮືອລົດພີ່ນ້ອງເອີຍ. ຖ່າຍໄໝ ຖ່າຍໄໝ ຖ່າຍເບິດທຸກຄະນະເດີ. ຖາມບໍ່ວ່າເສຍ ຂໍອະນຸຍາດຖ່າຍຮູບໜ່ອຍເດີ. ຖ່າຍໄປເບິດທຸກຄະນະເລີຍເພິ່ນ. ຮະ? ໂອ້ ຄະນະໃດເນາະນີ້? ໂອ້ ບໍລິຫານເນາະ ເພິ່ນຕົກແຕ່ງກໍງາມຫຼາຍ. ຂໍອະນຸຍາດເກັບຮູບໜ່ອຍເດີ. ເອົ້າ ຖ້າຍອມວ່າຄົນງາມຈັກໜ່ອຍ ຜູ້ເພິ່ນນັ່ງໃກ້ເພິ່ນຮ້າຍເດີ. ມື້ນີ້ກໍມາກັບຕາກ້ອງເນາະ. ຖ້າຖາມວ່າຕາກ້ອງມາກັບໃຜ ບໍ່ຈັກເນາະ ສົງໄສມາກັບນ້ອງເພິ່ນ ມາຄົນດຽວວ່າຕາກ້ອງ. ຍິ້ມເດີ ຍິ້ມເດີ. ຕອນນີ້ເຮົາກໍຊິເລາະຖ່າຍຮູບແຕ່ລະຄະນະ ແຕ່ລະອັນນັ້ນໄປເລື້ອຍໆເນາະ. ບຸດທຳອິດນີ້ກໍຂອງຄະນະບໍລິຫານກໍຖືວ່າງາມຫຼາຍ. ເລາະໄປເລື້ອຍໆ ເລາະໄປເລື້ອຍໆເນາະ. ໂອ້ ງາມຫຼາຍມັນ. ແນວໃດສ່ຽວ? ແນວໃດ ແນວໃດ? ເຂົ້າແມ່ ອາຈານ ເຂົ້າແມ່ ຈັ່ງໃດໄດ້ ຮະ? ໂອ້ ອັນນີ້ຂອງມະຫາໄລ ໂດຍ. ຍິ້ມຫວານໆເດີອາຈານເດີ. ທາງຫຼັງນີ້ກໍເປັນເສື້ອຜ້າ ງາມຫຼາຍ ງາມຫຼາຍ. ບູດທີສອງ ບູດທີສອງ. ຜະລິດຕະພັນເພິ່ນກໍມີຫຼາຍເນາະ. ຈະໄດ້ຖ້າຊິມອັນນີ້ເດີ. ຈັບໂຊແດ່. ອ່ະ ຈັບຜະລິດຕະພັນໂຊແດ່. ນ້ອງຢືນນີ້ນຳອາຈານເນຍພຸ້ນນະ ຄ່ອຍໆແຝດ.